ກ່ອນເຮົາຊິໄດ້ແຊມຕຸ້ມ ຫຼືວ່າຕອນເຮົາຊິຕໍ່ ເຮົາກໍຕ້ອງໄດ້ເອົາໃບໄມ້ມາແຊມພະນຽດກ່ອນເນາະ ກ່ອນຈະຕໍ່ເອົາໝາກໄມ້ໃສ່. ບາງຄົນກໍບໍ່ໄດ້ແຊມເນາະ ກໍຕໍ່ໂລດ, ບາງຄົນກໍໄດ້ແຊມ ແຕ່ວ່າຂ້ອຍນີ້ ສູດຂອງຂ້ອຍນີ້ຄືຕ້ອງໄດ້ແຊມກ່ອນເນາະ ຈຶ່ງໄດ້ເອົາໄປຕໍ່ ເພາະວ່າຢ້ານນົກມັນຕື່ນ. ມື້ນີ້ທີ່ມາກໍມາກັນສາມຄົນເນາະ ເພາະວ່າເຂົາກໍຍ່າງມາກ່ອນຂ້ອຍ ຂ້ອຍກໍຍ່າງມານຳຫຼັງເຂົານັ້ນນະ. ກິນດອກໜຶ່ງ. ໄປໃສລະ?